ປີ 2025 ຖືເປັນປີແຫ່ງຜົນສຳເລັດຂອງວຽກງານທ່ອງທ່ຽວແຂວງຫຼວງນ້ຳທາ, ໂດຍສາມາດດຶງດູດນັກທ່ອງທ່ຽວເຂົ້າມາຢ້ຽມຢາມ ແລະ ຜ່ານດ່ານໄດ້ທັງໝົດ 1,200,000 ກວ່າເທື່ອຄົນ, ເພີ່ມຂຶ້ນ 2.86% ເມື່ອທຽບໃສ່ປີ 2024. ໃນນັ້ນມີນັກທ່ອງທ່ຽວຜ່ານດ່ານສາກົນ 900,000 ກວ່າເທື່ອຄົນ ແລະ ຜ່ານເສັ້ນທາງລົດໄຟລາວ-ຈີນ 100,000 ກວ່າເທື່ອຄົນ, ສາມາດສ້າງລາຍຮັບທາງກົງ ແລະ ທາງອ້ອມເຂົ້າແຂວງໄດ້ມະຫາສານເຖິງ 40 ລ້ານກວ່າໂດລາສະຫະລັດ. ຜົນສຳເລັດນີ້ແມ່ນຍ້ອນການເອົາໃຈໃສ່ຊີ້ນຳນຳພາຂອງຄະນະພັກ, ຄະນະພະແນກ ແລະ ພະນັກງານຂະແໜງການທ່ອງທ່ຽວ ທີ່ໄດ້ສຸມໃສ່ສີ່ວຽກງານຕົ້ນຕໍຄື: ດ້ານການພັດທະນາແຫຼ່ງທ່ອງທ່ຽວປີ 2025 ແຂວງໄດ້ຮັບລາງວັນມາດຕະຖານອາຊຽນສອງລາງວັນຄື ລາງວັນການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ວົງຈອນທ່ອງທ່ຽວຜະຈົນໄພ ຊຸມຊົນບ້ານນາລັນເໜືອ ແລະ ລາງວັນຫ້ອງນ້ຳສາທາລະນະສະອາດ. ພ້ອມນີ້ກໍໄດ້ສຳເລັດການຂຽນແຜນໂຄງການເພື່ອກຳນົດເອົາທົ່ງນາຫຼວງນ້ຳທາ ເປັນມໍລະດົກດ້ານວັດທະນະທຳ ແລະ ການທ່ອງທ່ຽວ, ພ້ອມທັງໄດ້ຮ່ວມມືກັບອົງການໄຄກ້າ ແລະ ADB ໃນການສຳຫຼວດ ແລະ ຈັດແຜນພັດທະນາການທ່ອງທ່ຽວຂອງແຂວງໃນໄລຍະ 5 ປີ. ອີກຈຸດເດັ່ນແມ່ນການລິເລີ່ມວຽກງານອະນຸລັກນົກຂົວ, ເຊິ່ງເປັນສັດປະຈຳແຂວງຢ່າງຈິງຈັງ. ພ້ອມນັ້ນ, ແຂວງຍັງໄດ້ມີການໂຄສະນາ ແລະ ສົ່ງເສີມການທ່ອງທ່ຽວດ້ວຍຫຼາຍຮູບແບບ, ມີສິ່ງອຳນວຍຄວາມສະດວກ ເປັນຕົ້ນ ສະຖານທີ່ພັກເຊົາ, ຮ້ານອາຫານ ແລະ ການບໍລິການດ້ານອື່ນໆ. ສຳລັບທິດທາງແຜນການປີ 2026 ອີງໃສ່ທ່າແຮງ ແລະ ຜົນສຳເລັດທີ່ຜ່ານມາ, ໃນປີ 2026 ຂະແໜງທ່ອງທ່ຽວແຂວງຫຼວງນ້ຳທາ ວາງຄາດໝາຍສູ້ຊົນດຶງດູດນັກທ່ອງທ່ຽວໃຫ້ໄດ້ 1,400,000 ກວ່າເທື່ອຄົນ ແລະ ສ້າງລາຍຮັບໃຫ້ໄດ້ 45 ລ້ານໂດລາ. ເພື່ອບັນລຸຄາດໝາຍ, ແຂວງຈະໄດ້ສຸມໃສ່ການຂຽນແຜນວິໄສທັດຮອດປີ 2040 ແລະ ຍຸດທະສາດ 2026 ຫາ 2035, ສືບຕໍ່ຊຸກຍູ້ບໍລິສັດເອກະຊົນທີ່ໄດ້ເຊັນບົດບັນທຶກຄວາມເຂົ້າໃຈໃນການພັດທະນາແຫຼ່ງທ່ອງທ່ຽວໃຫ້ໄດ້ເຊັນສັນຍາພັດທະນາ ແລະ ຜູ້ທີ່ໄດ້ເຊັນສັນຍາໃຫ້ໄດ້ລົງມືພັດທະນາຢ່າງເຕັມຮູບແບບ, ສືບຕໍ່ພັດທະນາເສັ້ນທາງທ່ອງທ່ຽວຍ່າງປ່າ ແລະ ລ່ອງເຮືອໃນເຂດປ່າສະຫງວນນ້ຳຫ້າ, ສ້າງສັນຍະລັກນົກຂົວຕາມແຫຼ່ງທ່ອງທ່ຽວ ແລະ ຊຸກຍູ້ການຈັດງານເທດສະການບຸນປະເພນີຕ່າງໆ. ພ້ອມດຽວກັນນັ້ນ, ຈະໄດ້ສືບຕໍ່ຍົກລະດັບການຄຸ້ມຄອງທຸລະກິດໃຫ້ເຂົ້າສູ່ລະບຽບການ ແລະ ພັດທະນາບຸກຄະລາກອນໃຫ້ມີຄຸນນະພາບ ເພື່ອຮອງຮັບການເຕີບໂຕຂອງອຸດສາຫະກຳທ່ອງທ່ຽວໃນຍຸກໃໝ່. ຄືນໃໝ່. ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບການແກ້ໄຂນ້ຳຖ້ວມຂັງໃນລະດູຝົນວ່າ ທາງພະແນກຂອງພວກເຮົາໄດ້ສຳເລັດການຂຶ້ນແຜນວາງມາດຕະການກະກຽມ ແລະ ຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາ ໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນ ຈຳນວນ 68 ໂຄງການ, ໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026 ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່, ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດຜັກຂາວ, ໄຟແດງດົງໂດກ, ຮ່ອມ 2 ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີໄນໂມ້, ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ່, ໄຟແດງທາດຫຼວງ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ, ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມເຂດບ້ານຫາດດອກແກ້ວ, ບ້ານດອນເກີດ. ສຳລັບການຄຸ້ມຄອງຮ່ອງລະບາຍນ້ຳ ຈະອະນາໄມຮ່ອງລະບາຍນ້ຳຕ່າງໆ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ສືບຕໍ່ລົງໄປຊຸກຍູ້ຜູ້ປະກອບການປົກປິດຮ່ອງລະບາຍນ້ຳໄລຍະຜ່ານມາ ໃຫ້ມີການອະນາໄມດ້ວຍທຶນຂອງເຂົາເຈົ້າເອງກ່ອນລະດູຝົນທຸກປີ. ສ້າງໃຫ້ສັງຄົມຜູ້ປະກອບການແຄມທາງໄດ້ມີສ່ວນຮ່ວມໃນການອະນາໄມຮູລະບາຍນ້ຳລົງແຄມທາງ, ໂດຍຈະໃຫ້ມີສັນຍາຜູກພັນຊື່ໜ້າເຮືອນໃຜລາວ ແລະ ມີມາດຕະການລະອຽດ ຫຼື ສັນຍາຜູກພັນຕໍ່ຜູ້ປຸກສ້າງ, ຖົມດິນຢູ່ແຄມທາງຕ່າງໆ, ຄວນມີເງິນມັດຈຳໃນການອະນາໄມລ້າງທາງ ແລະ ອະນາໄມຮ່ອງລະບາຍນ້ຳແຄມທາງ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ລົງມອບອຸປະກອນການປູກການລ້ຽງໃຫ້ປະຊາຊົນບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເມືອງປາກອູ ໂດຍມີທ່ານ ສີມອນ ສະເຫຼີມສັກ ຮອງປະທານຄະນະກຳມະການປົກຄອງເມືອງປາກອູ, ປະລິນຍາເອກ ໄຊຄຳ ສຸດສະໜິດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາຄະນະປະສານງານໂຄງການຂັ້ນແຂວງ, ເມືອງ, ຄະນະບ້ານ ແລະ ປະຊາຊົນກຸ່ມເປົ້າໝາຍເຂົ້າຮ່ວມ ເພື່ອສະໜອງອຸປະກອນໃຫ້ກຸ່ມປູກຝັງລ້ຽງສັດບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເມືອງປາກອູ ໂດຍພາຍໃຕ້ກອງທຶນພິເສດແມ່ນ້ຳຂອງ ແມ່ນ້ຳລ້ານຊ້າງ ເຊິ່ງມອບໃຫ້ກຸ່ມເປົ້າໝາຍການປູກການລ້ຽງ ເປັນຕົ້ນ ບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເຊິ່ງມີຄອບຄົວທັງໝົດ 135 ຄອບຄົວ, ໃນນັ້ນມີຄອບຄົວລ້ຽງງົວ 78 ຄອບຄົວ, ຄອບຄົວປູກໄມ້ໃຫ້ໝາກ ແລະ ຢາງພາລາ 45 ຄອບຄົວ, ຄອບຄົວປູກພືດຜັກສວນຮົ່ມ 12 ຄອບຄົວ. ອຸປະກອນທີ່ນຳມາຊ່ວຍເຫຼືອໃຫ້ທັງສອງບ້ານມີ ເຫຼັກນ້ຳ 1,405 ໂຄ້ງ, ຜ້າຢາງ 12 ກໍ້, ໄດດູດນ້ຳ 12 ເຄື່ອງ, ທໍ່ໂຕໂຍ 36 ໂຄ້ງ ແລະ ສາຍໄຟ 36 ກໍ້, ລວມມູນຄ່າ 886 ລ້ານກີບ. ໂອກາດນີ້ ປະລິນຍາເອກ ໄຊຄຳ ສຸດສະໜິດ ກ່າວວ່າ ເພື່ອເປັນການສົ່ງເສີມ ແລະ ຊຸກຍູ້ປະຊາຊົນໃນການປູກການລ້ຽງທີ່ມີມູນເຊື້ອຄວາມດຸໝັ່ນ ແລະ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຄອບຄົວ. ສະນັ້ນ ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍຄືຄະນະປະສານງານໂຄງການ ຈຶ່ງໄດ້ຊອກທຶນຈຳນວນຫຼາຍມາຊ່ວຍເຫຼືອສອງບ້ານດັ່ງກ່າວນີ້. ໂອກາດດັ່ງກ່າວ ທ່ານກໍໄດ້ຮຽກຮ້ອງມາຍັງປະຊາຊົນທີ່ໄດ້ຮັບອຸປະກອນຄັ້ງນີ້ ພ້ອມກັນນຳເອົາໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຄອບຄົວ, ສຸມໃສ່ສ້າງລາຍຮັບໃຫ້ແກ່ຄອບຄົວ, ເຮັດໃຫ້ຄອບຄົວດີຂຶ້ນເທື່ອລະກ້າວ. ຄຽງຄູ່ກັນນີ້, ທ່ານ ສີມອນ ສະເຫຼີມສັກ ກໍໄດ້ກ່າວຄວາມຂອບໃຈມາຍັງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍຄືຄະນະປະສານງານໂຄງການ ທີ່ໄດ້ໃຫ້ຄວາມເປັນຫ່ວງເປັນໃຍ ຈຶ່ງໄດ້ຊອກທຶນຮອນຈຳນວນຫຼາຍມາຊ່ວຍເຫຼືອປະຊາຊົນສອງບ້ານ. ຈາກນັ້ນກໍໄດ້ມີພິທີມອບອຸປະກອນຊ່ວຍເຫຼືອດັ່ງກ່າວຢ່າງເປັນທາງການ ໂດຍຜູ້ເຂົ້າຮ່ວມພິທີເປັນສັກຂີພະຍານ. ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນວ່າ ມາຮອດປັດຈຸບັນ ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ອອກໜັງສືຖອນໃບອະນຸຍາດ ແລະ ແຈ້ງໃຫ້ຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງຖອນອະນຸຍາດແລ້ວ 10 ກວ່າຫົວໜ່ວຍ. ສ່ວນວິທີການແກ້ໄຂເພີ່ມຕື່ມໃນຕໍ່ໜ້າ ຈະກວດກາ ແລະ ຈັດລຽງລະດັບວິທີການແກ້ໄຂຄືນໃໝ່, ຄົ້ນຄວ້າມາດຕະການປັບໃໝ 30% ຂອງທຶນຈົດທະບຽນຕາມກົດໝາຍກຳນົດ, ອອກແຈ້ງການປິດກິດຈະການຖາວອນ ບັນດາເປົ້າໝາຍທີ່ມີໜັງສືສະເໜີຈາກພາກສ່ວນປ້ອງກັນຄວາມສະຫງົບ, ໂດຍສະເພາະບັນຫາຢາເສບຕິດ ແລະ ອື່ນໆ. ປັດຈຸບັນສຽງດັງເນືອງນັນ ສ່ວນຫຼາຍແມ່ນເກີດຂຶ້ນໃນງານສັງສັນ ຕາມບ້ານເຮືອນຂອງປະຊາຊົນ, ບັນດາຮ້ານຈຳນວນໜຶ່ງທີ່ບໍ່ມີອະນຸຍາດຈາກພະແນກ ພົບຄວາມຫຍຸ້ງຍາກໃນການຄຸ້ມຄອງເກັບກຳຂໍ້ມູນ. ໄລຍະຜ່ານມາມີຄຳສະເໜີຈຶ່ງໄດ້ລົງແກ້ໄຂເປັນກໍລະນີ, ມີລັກສະນະເປັນການຖືເບົາລະບຽບການ ແລະ ສ້າງໃຫ້ເກີດມີປາກົດການຫຍໍ້ທໍ້, ການເປີດກາຍໂມງເວລາ, ເຫັນວ່າມີຄວາມຈິງສະແດງອອກຜູ້ປະກອບການທີ່ລະເມີດ. ພາຍຫຼັງໄດ້ເຮັດບົດບັນທຶກປະຕິບັດຕາມມາດຕະການແລ້ວ, ແຕ່ຍັງມີທ່າອ່ຽງຂ້ອນຂ້າງແກ້ໄຂໄດ້ຍາກ. ສາເຫດມາຈາກບັນດາຮ້ານຕ່າງໆເອື້ອຍອີງໃສ່ກັນ ປະກອບກັບຄວາມເຂັ້ມງວດຂອງເຈົ້າໜ້າທີ່ກ່ຽວຂ້ອງຈຳນວນໜ້ອຍໜຶ່ງບໍ່ທັນເອກະພາບ. ຕໍ່ກັບບັນຫາດັ່ງກ່າວ, ອີງໃສ່ນິຕິກຳກ່ຽວຂ້ອງ ອາດເວົ້າໄດ້ວ່າ ເປັນການລະເມີດແບບເຊິ່ງໜ້າ, ສະເໜີອົງການປົກຄອງເມືອງ, ຊີ້ນຳປ້ອງກັນຄວາມສະຫງົບເມືອງ, ປ້ອງກັນຄວາມສະຫງົບກຸ່ມ ແລະ ບ້ານ ດຳເນີນມາດຕະການແກ້ໄຂຕາມລະບຽບການ. ກ່ຽວກັບບັນຊີປະເພດກິດຈະການຄວບຄຸມເຊັ່ນ ບັນເທີງ, ຄາຣາໂອເກະ ແມ່ນຂັ້ນທ້ອງຖິ່ນອະນຸຍາດ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ແຕ່ຕົວຈິງຂັ້ນສູນກາງບາງເມືອງຍັງອອກອະນຸຍາດ ແລະ ມີບາງແຫ່ງອອກອະນຸຍາດບໍ່ຖືກກັບກິດຈະການດຳເນີນທຸລະກິດ. ນອກນີ້, ຫົວໜ້າພະແນກຍັງສະເໜີເຈົ້າໜ້າທີ່ປາບປາມຢາເສບຕິດ, ເຈົ້າໜ້າທີ່ຕ້ານການຄ້າມະນຸດ ແລະ ເຈົ້າໜ້າທີ່ກ່ຽວຂ້ອງພາກສ່ວນຕ່າງໆ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ທັນວາ 2025 ທີ່ຫ້ອງປະຊຸມຄັງເງິນປະຈຳແຂວງອຸດົມໄຊ, ໂດຍການເປັນປະທານຂອງທ່ານ ສົມລິດ ລັດສະເກດ ຮອງຫົວໜ້າພະແນກການເງິນແຂວງ. ໃນກອງປະຊຸມໄດ້ນຳສະເໜີການຈັດຕັ້ງປະຕິບັດວຽກງານແຜນງານໜຶ່ງດຽວທີ່ມີສ່ວນຮ່ວມຫຼາຍຂະແໜງການ 6 ເດືອນທ້າຍປີ 2025 ແລະ ທິດທາງແຜນການ 6 ເດືອນຕົ້ນປີ 2026, ການຈັດຕັ້ງປະຕິບັດໂຄງການຫຼຸດຜ່ອນຄວາມທຸກຍາກ ແລະ ການຂາດໂພຊະນາການໃນເຂດຊົນນະບົດ ແລະ ໂຄງການປັບປຸງຊີວິດການເປັນຢູ່ ແລະ ປັບຕົວກັບການປ່ຽນແປງດິນຟ້າອາກາດ ໄລຍະເພີ່ມທຶນ 6 ເດືອນທ້າຍປີ 2025 ແລະ ທິດທາງແຜນການ 6 ເດືອນຕົ້ນປີ 2026, ການຈັດຕັ້ງປະຕິບັດໂຄງການຂະຫຍາຍການສະໜອງນ້ຳປະປາ, ສຸຂາພິບານ ແລະ ສຸຂະອະນາໄມ, ການຈັດຕັ້ງປະຕິບັດໂຄງການການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ, ການຈັດຕັ້ງປະຕິບັດໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໃນ 6 ເດືອນທ້າຍປີ 2025 ແລະ ທິດ ທິດທາງແຜນການ 6 ເດືອນຕົ້ນປີ 2026 ເຊິ່ງໄດ້ຈັດຕັ້ງປະຕິບັດຢູ່ໃນສີ່ເມືອງເປົ້າໝາຍ 221 ບ້ານ. ໃນນີ້ ເມືອງຫຼ້າມີ 45 ບ້ານ, ເມືອງນາໝໍ້ 63 ບ້ານ ແລະ ເມືອງງາ 60 ບ້ານ ແລະ ເມືອງປາກແບງ 53 ບ້ານ. ຜ່ານການຈັດຕັ້ງປະຕິບັດ ເຫັນວ່າສຸຂະພາບຂອງແມ່ ແລະ ເດັກ ບັນດາບ້ານເປົ້າໝາຍ ແລະ ກຸ່ມເປົ້າໝາຍພາຍໃນບ້ານ ແມ່ນໄດ້ຮັບການບໍລິການ ເຊັ່ນ ການຝາກທ້ອງ, ຮັບຢາທາດເຫຼັກ, ການກວດຫຼັງການເກີດ, ໃຫ້ວິຕາມິນເອ, ໃຫ້ຢາຂ້າແມ່ທ້ອງ, ການຕິດຕາມການຈະເລີນເຕີບໂຕຂອງເດັກ, ການໃຫ້ຄຳປຶກສາ, ການສັກຢາກັນພະຍາດ, ຝຶກອົບຮົມແນະນຳວິທີສາທິດການກິນ, ການປຸງແຕ່ງອາຫານ ແລະ ອື່ນໆ, ໄດ້ສ້າງຕັ້ງກຸ່ມການຜະລິດ ແລະ ກຸ່ມຊ່ວຍເຫຼືອເຊິ່ງກັນແລະກັນ. ບ້ານເປົ້າໝາຍຂອງໂຄງການແມ່ນໄດ້ຮັບທຶນສຳລັບກິດຈະກຳການລ້ຽງການປູກ, ໃຫ້ຄຳແນະນຳ ແລະ ຝຶກອົບຮົມການລ້ຽງການປູກ ແລະ ການແປຮູບອາຫານ, ໄດ້ມີການປັບປຸງ ແລະ ກໍ່ສ້າງອ່າງລ້າງມື ແລະ ຫ້ອງນ້ຳຢູ່ໃນໂຮງຮຽນ ແລະ ໂຮງໝໍນ້ອຍ, ກໍ່ສ້າງລະບົບນ້ຳປະປາຊຸມຊົນ, ນ້ຳປະປາກຸ່ມບ້ານ. ພ້ອມດຽວກັນ, ໃນກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບັນຫາທີ່ຍັງຄົງຄ້າງ ເພື່ອພ້ອມກັນປັບປຸງແກ້ໄຂໃນຕໍ່ໜ້າ, ໂດຍສະເພາະການປະສານສົມທົບກັນຂອງຄະນະຮັບຜິດຊອບແຂວງ, ເມືອງ ແລະ ຜູ້ຮັບຜິດຊອບໂຄງການ ເພື່ອນຳພາການຈັດຕັ້ງປະຕິບັດວຽກງານຮ່ວມກັນ ໂດຍອີງໃສ່ແຜນວຽກ, ແຜນຄົນ ແລະ ແຜນເວລາທີ່ວາງໄວ້ໂດຍຄວາມຮັບຜິດຊອບສູງ, ຈຶ່ງເຮັດໃຫ້ການຂັບເຄື່ອນວຽກງານໄປລວງດຽວກັນ ແລະ ສາມາດປະຕິບັດໄດ້ຕາມຄາດໝາຍທີ່ວາງໄວ້. ໃນໂອກາດເຂົ້າຮ່ວມປະທານກອງປະຊຸມ ແລະ ກ່າວປິດກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 5 ສະໄໝທີ 11 ເຊິ່ງເປັນທ້າຍສະໄໝນັ້ນ, ປະລິນຍາເອກ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ໄດ້ມີຄວາມເປັນຫ່ວງເປັນໃຍຕໍ່ວຽກງານແນວໂຮມ, ໂດຍທ່ານໄດ້ເນັ້ນໜັກບາງຈິດໃຈຕໍ່ບັນດາທ່ານກຳມະການສູນກາງແນວລາວສ້າງຊາດ ແລະ ແຂກຖືກເຊີນໃນການນຳເອົາຜົນສຳເລັດກອງປະຊຸມຄັ້ງນີ້ ໄປໝູນໃຊ້ຈັດຕັ້ງປະຕິບັດໜ້າທີ່ແນວໂຮມຂອງແຕ່ລະທ່ານ ແລະ ແຕ່ລະອົງການ, ໂດຍສະເພາະແນວລາວສ້າງຊາດທຸກຂັ້ນ ຈົ່ງພ້ອມກັນຄົ້ນຄວ້າເຊື່ອມຊຶມມະຕິຕ່າງໆຂອງສູນກາງພັກ, ເປັນຕົ້ນແມ່ນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ແລະ 12 ທີ່ຈະມາເຖິງໃນສະໄໝທີ 11, ຄາດໝາຍ ແລະ ມາດຕະການແນວໃດນັ້ນ, ສະເໜີໃຫ້ກຳມະການສູນກາງແນວລາວສ້າງຊາດທຸກທ່ານ, ການຈັດຕັ້ງທຸກຂັ້ນ ນຳໄປຈັດຕັ້ງປະຕິບັດຕາມພາລະບົດບາດໜ້າທີ່ຂອງຕົນໃຫ້ບັນລຸຜົນເປັນຢ່າງດີ. ສືບຕໍ່ເອົາມະຕິກອງປະຊຸມຄັ້ງນີ້ ແລະ ມະຕິອື່ນໆຂອງສູນກາງແນວລາວສ້າງຊາດ ນຳໄປປະຕິບັດໃຫ້ເກີດດອກອອກຜົນ, ສ້າງເປັນແຜນວຽກ, ແຜນງານຂອງຄະນະກຳມະການສູນກາງແນວລາວສ້າງຊາດແຕ່ລະຂັ້ນ. ພິເສດແມ່ນພ້ອມກັນກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພວກເຮົາ ໃຫ້ໄດ້ດຳເນີນຕາມແຜນການທີ່ກຳນົດໄວ້. ສືບຕໍ່ປັບປຸງແບບແຜນວິທີເຮັດວຽກຂອງຄະນະກຳມະການສູນກາງແນວລາວສ້າງຊາດທຸກຂັ້ນ. ກຳມະການສູນກາງແນວລາວສ້າງຊາດທຸກທ່ານຕ້ອງເປັນເຈົ້າການຜັນຂະຫຍາຍສີ່ເສີມສ້າງ, ເສີມສ້າງຄຸນງາມຄວາມດີ, ເສີມສ້າງຄວາມສາມັກຄີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳ ບົນຈິດໃຈເອົາໃຈໃສ່ປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ເປັນຕົ້ນເກົ້າຂໍ້ແຂ່ງຂັນຂອງອົງການແນວລາວສ້າງຊາດຕາມຂໍ້ຕົກລົງເລກທີ 388/ຄບຈ ອອກແຮງປຸກລະດົມຂົນຂວາຍປະຊາຊົນ, ພະຍາຍາມລົງຫາປະຊາຊົນ, ເອົາໃຈໃສ່ປະຊາຊົນ ແລະ ນຳເອົາຜົນປະໂຫຍດມາໃຫ້ປະຊາຊົນບ່ອນຕົນເອງຢູ່, ເພີ່ມທະວີຄວາມຮັບຜິດຊອບ ແລະ ເປັນແບບຢ່າງຂອງກຳມະການແນວລາວສ້າງຊາດທຸກຂັ້ນທຸກທ່ານໃຫ້ສູງກວ່າເວລາໃດໝົດ. ເພື່ອເຮັດແນວໃດໃຫ້ພື້ນທີ່ຕົນຮັບຜິດຊອບ ຕ້ອງເສີມສ້າງຄວາມສາມັກຄີປອງດອງ, ຄວາມເປັນປຶກແຜ່ນໃນໝູ່ປະຊາຊົນ, ເສີມສ້າງຄຸນງາມຄວາມດີໃຫ້ປາກົດເດັ່ນ, ເສີມສ້າງຄຸນວຸດທິ ເຮັດໃຫ້ເກີດມີຫົວຄິດປະດິດສ້າງ, ລວມທັງພຶດຕິກຳ ແລະ ການບູລະນະນະໂຍບາຍໃນຂົງເຂດແນວໂຮມໃຫ້ຈະແຈ້ງ, ເຮັດໃຫ້ກົມກອງທ້ອງຖິ່ນຂອງຕົນມີໃບໜ້າໃໝ່. ຈົ່ງພ້ອມກັນເສີມສ້າງໃຫ້ໄດ້ຄຸນນະທຳ, ອະລິຍະທຳ, ຄວາມທ່ຽງທຳໃນການເຄື່ອນໄຫວ, ໂດຍສະເພາະທຸກສາສະໜາ ເພື່ອໃຫ້ສາສະນິກະຊົນ, ປະຊາຊົນໄດ້ມີສັດທາ ແລະ ທີ່ເພິ່ງທາງດ້ານຈິດໃຈໃຫ້ດີຕາມຫຼັກທຳຄຳສອນ. ຮາກຖານຄັ້ງທີສີ່. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ໂດຍການເປັນປະທານຂອງປະລິນຍາເອກ ອານົງສອນ ພົມມະຈັນ ເລຂາຄະນະພັກຮາກຖານ ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ເປັນກຽດເຂົ້າຮ່ວມຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີສະຫາຍຮອງເລຂາຄະນະພັກຮາກຖານ, ບັນດາສະຫາຍໃນຄະນະພັກຮາກຖານ, ຄະນະໜ່ວຍພັກທີ່ ຂຶ້ນກັບຄະນະພັກຮາກຖານກົມ, ສະມາຊິກພັກສົມບູນສຳຮອງ ແລະ ຕາງໜ້າສາມອົງການຈັດຕັ້ງມະຫາຊົນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃຫຍ່ຄະນະພັກຮາກຖານກົມສົ່ງເສີມກະສິກຳ ແລະ ສະຫະກອນ ແມ່ນໄດ້ຮັບຟັງການຜ່ານບົດລາຍງານການເມືອງ ໃນການຈັດຕັ້ງປະຕິບັດວຽກງານໄລຍະ 5 ປີຜ່ານມາ 2021 ຫາ 2025 ເຊິ່ງເນື້ອໃນດັ່ງກ່າວໄດ້ສ່ອງແສງໃຫ້ເຫັນຜົນງານດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງຄະນະພັກຮາກຖານ, ໂດຍສະເພາະການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນດ້ານຕ່າງໆ. ພ້ອມນັ້ນຍັງໄດ້ຕີລາຄາບັນດາສາເຫດທີ່ພາໃຫ້ມີດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ສະຫຼຸບແຜນການ 5 ປີ ພ້ອມທັງຄາດໝາຍສູ້ຊົນຂອງຄະນະພັກຮາກຖານ, ຜ່ານບົດສຳຫຼວດການນຳພາລວມຂອງຄະນະພັກຮາກຖານ. ຈາກນັ້ນກໍໄດ້ດຳເນີນການປ່ອນບັດ ໂດຍມີຜູ້ລົງສະໝັກເລືອກຕັ້ງເກົ້າສະຫາຍ, ເລືອກເອົາຄະນະພັກຮາກຖານສະໄໝທີ 4 ຈຳນວນເຈັດສະຫາຍ. ໃນນີ້ໄດ້ເປັນເອກະພາບການເລືອກເອົາປະລິນຍາເອກ ອານົງສອນ ພົມມະຈັນ ເປັນເລຂາຄະນະພັກຮາກຖານ, ປະລິນຍາເອກ ພັນໄຊ ອິງໄຊ ເປັນຮອງເລຂາຄະນະພັກຮາກຖານ, ເລືອກເອົາສະຫາຍ ບຸນຊົມ ຊົງວິໄລ ເປັນເລຂາປະທານຄະນະກວດກາພັກ, ສະຫາຍ ໄຫຼ ຫຼວງສາມາດ ເປັນຮອງເລຂາປະທານຄະນະກວດກາພັກ. ໃນຕອນທ້າຍ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ໄດ້ໃຫ້ກຽດໂອ້ລົມຕໍ່ຄະນະພັກຮາກຖານຊຸດໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມ, ນຳພາດ້ານການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ ແລະ ອົງການຈັດຕັ້ງມະຫາຊົນ ໃຫ້ມີຄວາມຮັບຮູ້ເຂົ້າໃຈເລິກເຊິ່ງ, ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ມີການແບ່ງວຽກໜ້າທີ່ຮັບຜິດຊອບຢ່າງລະອຽດຈະແຈ້ງ ແລະ ເອົາໃຈໃສ່ບຳລຸງກໍ່ສ້າງພະນັກງານໃຫ້ມີລະດັບຄວາມຮູ້ດ້ານວິຊາສະເພາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຢັ້ງຢືນຕໍ່ແຜນພັດທະນາໃນຕໍ່ໜ້າ. ກອງປະຊຸມໄດ້ຮັບຮອງເອົາມະຕິກອງ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ໄດ້ລາຍງານຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຕໍ່ກອງປະຊຸມສະໄໝສາມັນຄັ້ງທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ໄດ້ໃຫ້ຮູ້ວ່າ ກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ເປັນໃຈກາງການຈັດຕັ້ງປະຕິບັດການປະສານງານວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະ 5 ປີ 2021 ຫາ 2025 ຜ່ານມາ ໄດ້ເປັນເຈົ້າການເພີ່ມທະວີຍົກລະດັບການນຳພາຊີ້ນຳການເຄື່ອນໄຫວຕາມພາລະບົດບາດ, ເປັນໃຈກາງໃນການປະສານສົມທົບກັບບັນດາພະແນກການອ້ອມຂ້າງແຂວງ, ບັນດາເມືອງ ເພື່ອຈັດຕັ້ງປະຕິບັດຜັນຂະຫຍາຍວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄປຕາມຫົກວຽກຈຸດສຸມ. ໃນນັ້ນສາມາດມ້າງຄະດີໄດ້ 527 ເລື່ອງ, ຈັບຜູ້ຖືກຫາໄດ້ 786 ຄົນ, ເປັນຍິງ 88 ຄົນ, ຕ່າງປະເທດ 35 ຄົນ, ຍິງສອງຄົນ, ຍຶດເຮໂຣອິນໄດ້ 33,230 ກິໂລ, ຢາບ້າ 76,067 ກິໂລ, ຢາຝິ່ນ 48,069 ກິໂລ, ຢາໄອສ໌ 4,012 ກິໂລ, ເຄຕາມິນ 3.4 ກິໂລ, ຢາອີ 800 ກຣາມ, ພາຫະນະລົດໃຫຍ່ 12 ຄັນ, ລົດຈັກ 301 ຄັນ ແລະ ຂອງກາງອື່ນໆອີກຈຳນວນໜຶ່ງ. ພ້ອມດຽວກັນນັ້ນ ໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນຢູ່ໃນ 10 ເມືອງຂອງແຂວງ, ກວດພົບເນື້ອທີ່ລັກລອບປູກຝິ່ນ 1,073 ເຮັກຕາ, ທຳລາຍໄດ້ 330 ກວ່າເຮັກຕາ, ຍັງເຫຼືອ 742 ກວ່າເຮັກຕາ. ໃນ 5 ປີ ໂຄງການພັດທະນາປ່ຽນແທນການປູກຝິ່ນ ສາມາດຂະຫຍາຍການປູກກາເຟໄດ້ສີ່ເມືອງ, ມີ 21 ບ້ານ, 914 ຄອບຄົວ, ເນື້ອທີ່ 814 ເຮັກຕາ, ສາມາດເກັບຜົນຜະລິດໄດ້ 2,211 ໂຕນ, ຄິດເປັນມູນຄ່າ 35 ຕື້ກວ່າກີບ ແລະ ໄດ້ຮັບທຶນການຊ່ວຍເຫຼືອຈາກສະຖານທູດໄທ 4.6 ລ້ານບາດ, ສ້າງສູນຮຽນຮູ້ ແລະ ຫ້ອງທົດລອງກ່ຽວກັບການປູກກາເຟສຳເລັດ 100 ສ່ວນຮ້ອຍ. ປັດຈຸບັນທົ່ວແຂວງມີຜູ້ຕິດຢາເສບຕິດທັງໝົດ 5,356 ຄົນ, ເປັນຍິງ 496 ຄົນ, ມີຜູ້ຕິດຢາເສບຕິດເຂົ້າບຳບັດຢູ່ສູນປິ່ນປົວ 373 ຄົນ, ປິ່ນປົວດີສົ່ງກັບຄືນຄອບຄົວ 320 ຄົນ ແລະ ບຳບັດແບບຊຸມຊົນຫ້າເມືອງໄດ້ 444 ຄົນ. ປັດຈຸບັນທົ່ວແຂວງມີບ້ານປອດຢາເສບຕິດ 124 ບ້ານ, ໂຮງຮຽນປອດຢາເສບຕິດມີ 123 ໂຮງຮຽນ.